ແລ້ວກະອັນນີ້ໜ້າຈະເປັນລົດຖັງຂອງຫວຽດນາມ ເພິ່ນກະປະນີ້ເລີຍນີ້ເນາະ ຕອນສະໄໝຫວຽດນາມແຕ່ກີ້ ແຕ່ກີ້ນະ ນີ້. ຂ້ອຍມາດີຢູ່ ຂ້ອຍບໍ່ໄດ້ລັກປຸ້ນຂອງໃຜ. ຂຶ້ນເຮືອນເລີຍ ຂ້ອຍວ່າມາ ຂ້ອຍມາດີຢູ່ ຂຶ້ນເຮືອນເລີຍ. ເອົາ Việt hả? Kéo Việt máy hút cho kéo với mình đó. Làm thì làm. ສະບາຍດີທຸກຄົນ ສະບາຍດີອີກ. ຮອບນີ້ເຮົາຢູ່ທີ່ໝູ່ບ້ານຕາລຽບນະ ບ້ານຕາລຽບນີ້ຂຶ້ນກັບເມືອງສະໝວຍ ແຂວງສາລະວັນ. ເຮົາບໍ່ຮູ້ວ່າໃນໝູ່ບ້ານແຫ່ງນີ້ມີຢູ່ຈັກຄອບຄົວ ແຕ່ວ່າຄວາມຮູ້ໃນໝູ່ບ້ານນີ້ຈະເປັນຊົນເຜົ່າກະໄນໃດ ແລ້ວກະເວົ້າແຕກຕ່າງກັບຊົນເຜົ່າກະໂດ ແຕກຕ່າງກັບຊົນເຜົ່າປະໂກະ. ອັນນີ້ຊິເວົ້າທັງໝົດໃນໝູ່ບ້ານແຫ່ງນີ້ຈະເປັນຊົນເຜົ່າກະໄນທຸກຄົນເອີຍ. ເບິ່ງອ້ອມຮອບໝູ່ບ້ານຂອງເພິ່ນນີ້ ໂອ້ ລຽບກັບນ້ຳຫ້ວຍນ້ອຍ. ນີ້ເດັກນ້ອຍນີ້ ວິຖີຊີວິດຊາວບ້ານທຸກຄົນເອີຍ. ເບິ່ງເດັກນ້ອຍເຂົາເຈົ້າເອົາຮວກເນາະ ຫຼືວ່າລູກປາຫຍັງນີ້ ເພິ່ນສອນນີ້ ນີ້ເດັກນ້ອຍນີ້ເນາະ ແລ້ວເກັບຫອຍນ້ອຍໆຫັ້ນນະ. ປໍໂທ້ ອັນນີ້ຄືວິຖີຊີວິດຊາວບ້ານເພິ່ນ. ດຽວເຮົາຊິເຂົ້າໄປໃນ ແຕ່ວ່າມັນມີນ້ຳນີ້ ຊາວບ້ານເພິ່ນນີ້ ຖ້າວ່ານ້ຳມັນຂຶ້ນແຮງ ເຮົາບໍ່ສາມາດທີ່ຈະຂ້າມໄປໄດ້ ຖ້າຝົນຕົກອີ່ຫຍັງມາທຸກຄົນເອີຍ. ນີ້ຄືບ້ານເພິ່ນ ແຕ່ເຂົາເຈົ້າໃຊ້ຊີວິດເອົານ້ຳໂຕນີ້ໄດ໋. ດຽວເຮົາຊິເຂົ້າໄປ. ອັນນີ້ຄືບ້ານຕາລຽບນີ້ຕິດກັບຊາຍແດນລາວຫວຽດນາມເລີຍເນາະ ຕິດກັບລິມນ້ຳນີ້ທຸກຄົນເນາະ. ໄປ ປາໂທ້ ບ້ານເຮືອນເພິ່ນນີ້ກໍຍັງຖືວ່າດັ້ງເດີມຢູ່. ເດັກນ້ອຍຫຼິ້ນໝາກບີ. ເດ້ ເຂົ້າໃນບ້ານກໍເຈີເດັກນ້ອຍຫຼິ້ນໝາກບີ. ເກ້ ໂຮຍເກ້ ແງວ ຢອກເດັກນ້ອຍເພິ່ນ ກວນເດັກນ້ອຍເພິ່ນນະ. ໝູ່ບ້ານເພິ່ນນີ້ທຸກຄົນເອີຍ ສະໄຕເຮືອນຊານນີ້ ແບບສະໄຕອັນນະ ຫວຽດນາມເລີຍໄດ໋ ອອກຊົງຫວຽດ ສະໄໝແຕ່ກີ້ ລຸ້ນປູ່ລຸ້ນຍ່າທີ່ຄົມ ຕອນນ້ອຍໆເຫັນເຮືອນປູ່ເຮືອນຍ່າ ຕອນສະໄໝແຕ່ກີ້ແຫຼະ ປູ່ຍ່າບອກວ່າເຮືອນຊົງຫວຽດນາມ ກໍປະມານນີ້ເດ້. ໂອ້ໂຫ ນີ້ ບໍ່ຮູ້ວ່າຈັກຄອບຄົວບໍ່ເດ້ບ້ານເພິ່ນນີ້. ດຽວເຮົາຊິເລາະໄປຖາມກ່ອນທຸກຄົນເອີຍເນາະ. ນີ້ ປາໂທ້ ສຸດຍອດທຸກຄົນເອີຍ. ໂອ້ ເອັມແກ ອັນນີ້ ກູແຈດ ປືດກລໍຍອັນໂບນເກຍ. ສົມພໍເຂົາເຈົ້າຢູ່ໃກ້ໆກັບນ້ຳເຊນ້ຳຫ້ວຍນີ້ ທຸກຄົນເບິ່ງນີ້ເນາະ. ຜົມວ່າແລ້ວ ເຂົາເຈົ້າຢູ່ຕິດກັບນ້ຳອັນນີ້ນະ ເຂົາບໍ່ໄດ້ອຶດບໍ່ໄດ້ຢາກອັນນີ້. ແຈດ ໂອ້ຍ ໂບນ ປືດທັງອັນໂບນນີ້. ໂອ້ໂຫ ເລື່ອງອາຫານການກິນເຂົາເຈົ້າບໍ່ອຶດໃດ ໜ້າຈະອຶດເຂົ້າ ໜ້າຈະບໍ່ອຶດດອກ ເຂົ້າເຂົາເຈົ້າເຮັດນາ. ໂອ້ໂຫ ທຸກຄົນນີ້ ເພິ່ນເອົາເມືອເຮືອນແລ້ວບັດນີ້. ເອົາ ເອົາ ນີ້ ເພິ່ນເອົາເມືອຂຶ້ນເຮືອນນັ້ນແຫຼະ. ສຸດຍອດເລີຍທຸກຄົນ. ນີ້ ເຮືອນຂອງເຂົາເຈົ້າຍັງມີໃຫ້ເຫັນແບບດັ້ງເດີມເນາະ ແບບຊົນເຜົ່າກະໂດແດ່ ຊົນເຜົ່າປະໂກະແດ່. ແຕ່ວ່າໝູ່ບ້ານເພິ່ນນີ້ໜ້າຈະເປັນຊົນເຜົ່າກະໄນ. ດຽວຄົມຖາມ ຖ້າໄດ້ພົບເຫັນເຂົາເຈົ້ານະ. ປາໂທ້ ມີແຕ່ເຮືອນຫຼັງບັກໃຫຍ່ບັກໃຫຍ່ ເຮືອນເກົ່າແກ່ເກົ່າແກ່ເນາະ. ອໍ ສຸດຍອດທຸກຄົນເອີຍ. ອັນນີ້ຄືໝູ່ບ້ານຕາລຽບໃດເນາະ ນີ້ ແຕ່ສ່ວນຫຼາຍຄົນບໍ່ຢູ່ ໄປສວນເນາະ ສ່ວນຫຼາຍກໍເຮັດສວນໄດ໋ ເຮັດນາແດ່ຈັກໜ່ອຍ. ມາຕະ ມາຕະ ມາຕະມາ. ໂອ້ ມາຄົນເຖົ້າ ສຸດຍອດ. ເອົາມາຕະ ໂອ້ ໂປໄກ່ນາ ໂປຈຸຈໍ ຫຼັງລາວມັນຕິ. ນີ້ ໃນໝາກແຕງ ໃນໃຈ ແລະ ໃນຍາບົມ ແຮະບົມ ໃນໝາກແຕງ ເຮົາຖາມວ່າເຂົາເຈົ້າຂອງໂຄງການບໍ່ ເພິ່ນວ່າຂອງເພິ່ນເອງເດ້. ເຮົາຖາມໄປເຮັດນາບໍ່ ເພິ່ນວ່າບໍ່ ຊິໄປເຮັດສວນ ໄປປູກໝາກແຕງ. ເຈົ້າຫາກຽນເລີຍ. ນີ້ຄືເຮືອນເພິ່ນຂ້າງໃນ ໂປ້ ເພິ່ນປູນີ້ທຸກຄົນເດ້ເນາະ ສຸດຍອດເນາະ ເຢັນດີເລີຍນີ້ນະ ເຮືອນ ອັນນີ້ຄືຂ້າງໃນເຮືອນເພິ່ນ ເຢັນສະບາຍສະບາຍ. ເອົາ ນີ້ ເອີຍ ໝາກະເຫົ່າແທ້ເຫົ່າວ່າ ບໍ່ເຄີຍເຫັນແຂກຄົນ ນີ້ເບິ່ງທຸກຄົນ ປາໂທ້ ແວ່ນຫຍັງກາງບົນ ຫຼືແວ່ນຫຍັງເລີຍ ແວ່ນຫຍັງກາງບົນ ເຕະກາງ ມາເກະກາງໃນເຕະ ກາງບົນກະໂດ ກະໂດ ເພິ່ນເປັນພາສາກະໂດ ເພິ່ນວ່າບໍ່ແມ່ນກະໄນ ແຕ່ວ່າກະໂດ ທຸກຄົນ ກະໂດນະ ພາສາຂອງເຂົາເຈົ້າກັບກະໂດບ້ານຄົມນີ້ເວົ້າບໍ່ຄືກັນອີກເດ້ ແຕກຕ່າງກັນໜ້ອຍໜຶ່ງນະ. ໂບນແປວ່າບໍ່ ແຕ່ວ່າພາສາຄົມບໍ່ ແບບສົມມຸດວ່າເຮົາວ່າບໍ່ເອົາ ບໍ່ເອົາ ເຂົາເຈົ້າວ່າໂບນ ໂບນ ປະມານນີ້. ແຕ່ວ່າຄົມມັນເລະໆ ຄ້າຍຄືຫວຽດເລີຍເວົ້າ ແຕ່ວ່າຊົງເຮືອນຂອງເຂົາເຈົ້ານີ້ຢາກອອກສະໄຕຊົງຫວຽດນາມແດ່ຈັກໜ່ອຍ. ນີ້ ຜູ້ທີ່ຮັ່ງຜູ້ທີ່ມີກໍມີເດ້ ຜູ້ທີ່ທຸກຜູ້ທີ່ຍາກ ສ່ຳຄອບຄົວຄົມເຜົ່າກະໂດກໍມີໄດ໋ເນາະ. ມາບໍ່ຢູ່ຈີຈາງເກມບໍ່ຈາງ ເອົາໄປ ໄປ ເຮົາຖາມວ່າລຸງເພິ່ນວ່າໄດ້ອີ່ຫຍັງແລະຂອງກິນ ລາວວ່າກິນຜັກກາດເນາະ. ນີ້ ຊິໄປໃສ? ໂທມາໂຕໄປໂປະ ເລີຍ ເພິ່ນວ່າໄປຫຼິ້ນ ເພິ່ນວ່າບໍ່ໄດ້ໄປໃສ. ເຮົາຖາມວ່າຊິໄປໃສ ເພິ່ນວ່າໄປຫຼິ້ນ. ເອົາ ຕາມສະບາຍ ສະບາຍ. ອີ່ມາເຢີ ເຢີ ກີແກຣວງເຢີ. ແປດຫຼັງກະເຢີ ປະໂນແປດ. ເຮົາຖາມນະວ່າເພິ່ນວ່າ ນານີ້ເຮັດແລ້ວລະວ່າ ເພິ່ນວ່າເຮັດແລ້ວ. ລົດໄຖກະຫຼັງກູຈະ ລົດໄຖ. ເຮົາຖາມວ່ານານີ້ ເອົາລົດໄຖໄຖບໍ່ ເພິ່ນວ່າຢູ່ນີ້ບໍ່ມີລົດໄຖ ຈົກເອົາເນາະ. ເອົາຈົກ ຈົກເອົາ. ຫາກະແລ້ວມື້ນີ້ ແລ້ວມື້ນີ້ ແລ້ວກໍມື້ອື່ນເພິ່ນວ່າຊິກຽມດຳ ແຕ່ວ່າໃຊ້ຈົກໃນການເຮັດ. ແຕ່ວ່າແລ້ວເນາະ ປຶດງິຕະ ໄປໄດ້ຫຼັງປຶດງິຕະນາ ປຶດງິຕະນາ ປຶດງິຕະນາ. ວິດແຕ່ນາກະເໝິດ ແຕ່ສວນປົງ ຮະ ເພິ່ນວ່າ ຄັນກະ ປະຈາງ ເອີຍ ເນື້ອ ມາອັນໂນບໍ່ຄ່ອຍຮຸ່ງປະຈາງ. ເພິ່ນວ່າຖ້າມີນ້ຳຫຼາຍກະຊິເຮັດແຕ່ນາ ກະສະຫຼຸບລວມແລ້ວກະໄຮ່ເພິ່ນເຮັດນ້ອຍ ເຮັດນາຫຼາຍ ຫຼາຍກວ່າເຮັດໄຮ່ ເຮັດວີເຕີໄປໄດ້ມາເບຍເລີຍ. ເພິ່ນເຮັດຢູ່ໄຮ່ ແຕ່ເຮັດນ້ອຍດຽວ ເຮັດນາຫຼາຍກວ່າເຮັດໄຮ່. ແລ້ວບາດນີ້ເພິ່ນກະຊິມີສວນມັນຕົ້ນ ກະລອງລະສວນປົງເລີ ປືດເລີເລີ. ເພິ່ນກະຊິມີສວນມັນຕົ້ນເປັນ ຄັນກະມັດປວງກະເອີຍປວງ ນາງປວງ ເມືອແງນາງ. ເພິ່ນກະຊິມີສວນມັນຕົ້ນເນາະ ຫຼາຍກວ່າ. ເອົາ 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 ຕາມສະບາຍ. ແກກຸແວລແຮໂນ ເຊຍບອກແກ ກຶງເລີ ຕາປັດ ໂຊງຈິດຕະເກຍ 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 ແປວ່າ ຖ້າ ເລີ ເລີ ຮະ ກະວ່າຢ່າງຕໍ່ ຕະປູລຈິດ ເພິ່ນວ່າຮອດອັນນ່າ ຂ້າມໄປທາງພຸ້ນ ເຮົາບໍ່ຮູ້ນະທຸກຄົນ ຫາກະມາຄັ້ງແລກຄືກັນ. ຂ້າມໄປທາງພຸ້ນກະຍັງມີບ້ານເພິ່ນອີກ ເພິ່ນວ່າປະມານ 70 ຄອບຄົວ ກາງໂບນເນຍເລີຍ. 70 ຄອບຄົວນີ້ຄືເວົ້າພາສາກະໂດ ແຕ່ວ່າເວົ້າໂບນ ໂບນ. ອ້າວ ແຈດດຸງຢາວເລືອ ດຸງຢວນຢວນ ແລະສະໄຕລາວ ເພິ່ນວ່າ ເຮົາຖາມວ່າເຮືອນນີ້ຄືສະໄຕອອກຫວຽດນາມ ຫຼືວ່າແມ່ນອອກສະໄຕຫວຽດນາມແດ່ຈັກໜ່ອຍ. ເອົາ ນີ້ສັງເກດຢູ່ກ້ອງຕາລ່າງ ເຮືອນເພິ່ນນີ້ເຕັມແຕ່ຟືນໄດ໋. ເພິ່ນຊອກຫາມາໄດ້ ນີ້ແຫຼະຟືນ ເປັນຄົນທີ່ຂະຫຍັນໄດ໋ ທີ່ມີຟືນຫຼາຍນີ້. ເອົາ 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 ດຸງຢາວນີ້ຈຳເສຍກູມາຢູ່ເລີຍ. ເຮົາຖາມວ່າເຮືອນນີ້ໄດ້ຈັກປີແລ້ວ ແຕ່ເພິ່ນບໍ່ຕອບແຫຼະເນາະ. ຊົງດັ້ງເດີມ ດັ້ງເດີມນີ້ທຸກຄົນເນາະ ແບບສະໄຕຫວຽດນາມ ເພາະວ່າບ້ານເພິ່ນນີ້ຕິດກັບຊາຍແດນລາວຫວຽດນາມເລີຍເນາະ ຕິດເລີຍ. ຖ້າກາຍບ້ານເພິ່ນວິດໄປທາງພຸ້ນອີກ ຂ້າມໄປທາງພຸ້ນອີກ ກະຈະເປັນປະເທດຫວຽດແລ້ວ. ກໍເພາະສະນັ້ນຢູ່ນີ້ເພິ່ນຊິໃຊ້ເປັນເງິນດົງ ຫຼືວ່າເງິນຫວຽດເນາະ ຫຼາຍກວ່າເງິນກີບ. ເງິນກີບແທບຈະບໍ່ມີເລີຍ ແຕ່ວ່າມີຢູ່ເນາະ ເພິ່ນເອົາໄວ້ໃຊ້ຈ່າຍຄ່າໄຟເນາະ ຫຼືວ່າເວລາໄປໂຮງໝໍ ໄປສຸກສາລາ ຍາມເຈັບຍາມເປັນກໍຕ້ອງໄດ້ໃຊ້ເງິນກີບແດ່. ແຕ່ວ່າສ່ວນມາກກະ ເພິ່ນກໍຊິໃສ່ເປັນເງິນດົງເລີຍເດ້ ການຫາຊື້ຫາຂາຍໃນນີ້ໃນນັ້ນນະ. ເຄື່ອງຂອງທຸກຢ່າງເພິ່ນກໍໄປຫວຽດ ແຕ່ນີ້ໄປຫາເມືອງ ເມືອງສະໝວຍ ແຂວງສາລະວັນ ກໍໄກເຕີບເດ້. ແຕ່ນີ້ກໍໄດ້ຢູ່ບໍ່ ປະມານຫວ່າງ 30 ຫຼັກນະທຸກຄົນ ຫຼືວ່າ 40 ຄົມກໍຈຳບໍ່ໄດ້. ແລ້ວອັນນີ້ຄົມປະມານເອົາໄດ໋ເນາະ. ນີ້ຊົງເສື້ອເຂົາກໍສະໄຕຫວຽດນາມເລີຍນີ້ເນາະ. ເອົາ ໂອ້ໂຫ ເດີ່ນບ້ານນີ້ທຸກຄົນ ຖ້າວ່າຝົນຕົກໜັກ ຝົນຕົກຫຼາຍນີ້ ກໍຊິມີແຕ່ຂີ້ຕົມເລີຍເດ້ບາດນີ້ນະ. ຍາກແລ້ວ ຊິໄດ້ຍ່າງເດ້ບາດນີ້. ອັນນີ້ຍາມແລ້ງໆແດ່ຈັກໜ່ອຍ ຍາມແລ້ງໆແດ່ຈັກໜ່ອຍ ແຕ່ຍັງມີຕົມຢູ່. ເອົາ ໄປ ເຮົາຊິເລາະໄປກ່ອນ ໄປເທິງໆພຸ້ນທຸກຄົນເອີຍເນາະ. ນີ້ ບ້ານເພິ່ນນີ້ມີໄຟຟ້າແລ້ວນີ້ ແຕ່ວ່າການເຊື່ອຖືໃນໝູ່ບ້ານແຫ່ງນີ້ ຄືນັບຖືຜີບັນພະບຸລຸດ ຍະຍໍພໍ່ແມ່ເພິ່ນ ແລະກໍເພິ່ນບໍ່ໄດ້ມີວັດວາອາຮາມໃດ. ເອົາ ຈັກໜ່ອຍທຸກຄົນກໍຊິວ່າອີກ ບ້ານເພິ່ນນີ້ນັບຖືສາສະໜາຫຍັງ ກໍຄືຜີບັນພະບຸລຸດເພິ່ນນັ້ນເອງແຫຼະ. ໂອ້ຍ ນີ້ ຊົງເຮືອນໂຕນີ້ໜ້າຈະບໍ່ມີຄົນຢູ່ເນາະ. ອັນນີ້ຄືຄອງນ້ຳ ທໍ່ນ້ຳທີ່ເຂົາເຈົ້າເຮັດນາ. ນີ້ ອໍ ເຮົາຖ່າຍໄປໃກ້ບໍ່ໄດ້. ອັນນີ້ຈະເປັນເຮືອນເພິ່ນ ບູຊາຜີເດ້. ນີ້ ຜີບັນພະບຸລຸດເພິ່ນຍັງລ້ຽງຢູ່ໃນເຮືອນນີ້. ເຮົາບໍ່ກ້າຈະໄປແຕະ ບໍ່ກ້າຈະໄປຕ້ອງ ແຕ່ວ່າເບິ່ງໃນນີ້ໄດ້ຢູ່ເນາະ ເພາະວ່າຮີດໃຜຮີດມັນ. ນີ້ ເອົາ ກະໂດບ້ານເພິ່ນນີ້ເວົ້າກັບກະໂດບ້ານຄົມນີ້ບໍ່ຄືກັນເດ້ ເພາະວ່າຢູ່ເມືອງສະໝວຍນີ້ມີສາມຊົນເຜົ່າ ຊົນເຜົ່າກະໄນ ຊົນເຜົ່າປະໂກະ ຊົນເຜົ່າກະໂດນະ. ແຕ່ວ່າບ້ານເພິ່ນນີ້ກໍເພິ່ນວ່າກະໂດຄືກັນ. ໂອ້ ແຕ່ມາໂຍໂຈ ຈະຕະຮ່ວງໄກ ເຢີ ເຢີ ນີ້ມາກູຈະ ອີກູຈະລັງ ອີໄກ່ເຕີແຊ ໄກ່ເຕີແຊ. ເຮົາຖາມວ່າເພິ່ນມາແຕ່ໃສ ມາແຕ່ເຮັດນາບໍ່? ເພິ່ນວ່າແມ່ນ ມາແຕ່ເຮັດນາ. ແລະນາເພິ່ນນີ້ເອົາຈົກໃສ່ບໍ່ ຫຼືວ່າເອົາລົດໄຖ? ເພິ່ນວ່າລົດໄຖ ລົດໄຖເລີ ລົດຕອກໆເລີ. ອີຈ້າງເຍົາລັງແຊໂບມ ຈ້າງເຍົາ. ອໍ ເພິ່ນບໍ່ມີລົດໄຖ ແຕ່ວ່າເພິ່ນຈ້າງຜູ້ອື່ນມາໄຖ. ຄັນງ່າຍ ປະກິມາ ອີກູຈະ ເຮົາວ່າຖ້າຜູ້ທີ່ບໍ່ມີເງິນຈົກເອົາ ເອົາສວນໃສ່ ຈົກໃສ່. ກິນເຂົ້າກິນນ້ຳຫຼືວ່າຍັງ? ຍັງ. ເອົາ ເມືອຕາມສະບາຍ ຕາມສະບາຍ. ສະບາຍ ໂດຍ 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 ໂດຍ. ໂຊກດີ ໂຊກດີ. ນີ້ ສະບາຍດີແມ່ເຖົ້າ ເປັນຊ່ວຍຫຍັງຈະ? ສະບາຍດີອະຈະ. ແມ່ເຖົ້າເພິ່ນເຖົ້າແຮງແລ້ວ. ໂອ້ຍ ນີ້ນະ ເຮົາຖາມວ່າສະບາຍດີແມ່ເຖົ້າ ເພິ່ນກະບໍ່ຮູ້ພາສາລາວເນາະ. ຖ້າວ່າພາສາຫວຽດນີ້ກະເພິ່ນຮູ້ຢູ່ເດ້ ເພາະວ່າຕິດກັບຊາຍແດນລາວຫວຽດນາມ. ແຕ່ວ່າພາສາເຮົາເພິ່ນກະບໍ່ຕອບ. ເອົາ ຄົມວ່າແລ້ວ ບາງຄຳສັບນີ້ເວົ້າບໍ່ຄືກັນ. ນີ້ ທຸກຄົນສັງເກດໂລດ ແຕ່ລະເຮືອນນີ້ເນາະ ສະໄຕຫວຽດນາມເບິດເລີຍ. ອັນນີ້ກໍຢາກອອກແດ່ ແນວໃດກໍເບິ່ງຈັ່ງໃດກໍສະໄຕຫວຽດນາມເນາະ. ໃນຄລິບນີ້ກໍໄດ້ເລາະໄດ້ຊົມໝູ່ບ້ານທີ່ຕິດກັບຊາຍແດນລາວຫວຽດນາມ. ນີ້ຄືຄອກໄກ່ ໝູ່ບ້ານເພິ່ນ. ລືມນ້ອຍ ເພິ່ນມາແຕ່ໃສເດ. ນີ້ ຕາກເຂົ້າຢູ່ນອກເລີຍ. ແຕ່ວ່າບ້ານເພິ່ນນີ້ເບິ່ງນີ້ ເພິ່ນມີໂຮງສີ. ຖ້າເພິ່ນບໍ່ມີໂຮງສີກະໄປຈ້າງຢູ່ໂຮງສີບ່ອນອື່ນມາສີໄດ້. ໂອ້ໂທ້ ເອົາ ນີ້ ເຫັນບໍ່ທຸກຄົນ ໂຮງສີເພິ່ນ. ป๊າດ ແຕ່ລະຄົວເຮືອນນີ້ມີຟືນ ເພິ່ນເກັບກອງຕະລ່າງນີ້ເຕັມອາຍະເນາະ. ບົ່ງບອກໄດ້ວ່າຄອບຄົວ ແຕ່ລະຄອບຄົວນີ້ເຂົາເປັນຄົນຂະຫຍັນ ເປັນຄົນດຸນະ. ແລ້ວກໍບ້ານເພິ່ນນີ້ມີຫ້ອງນອກຫ້ອງນ້ຳໃສ່ໄດ໋ນະ. ຈະເປັນບ້ານທີ່ຍຸຕິໃນການຖ່າຍສະຊາຍ. ໄຟຟ້ານີ້ໜ້າຈະມາໃໝ່ໆ ແຕ່ວ່າແຕ່ກີ້ນີ້ບໍ່ມີເດ້. ໂອ້ໂຫ ເບິ່ງທຸກຄົນ ນີ້ແຫຼະ. ອໍ ໂທ້ ສຸດຍອດ ບ້ານເພິ່ນນີ້ ປະມານ 70 ຄອບຄົວເພິ່ນເວົ້າ ກໍຄືຊິແມ່ນແຫຼະ ເພາະວ່າບ້ານເພິ່ນໃຫຍ່ແຮງເດ້. ນີ້ ເອົ້າ ຊິມີທາງເທິງແດ່ຈັກໜ່ອຍ ເພິ່ນກໍຊິຢູ່ ເພາະວ່າບ່ອນທົ່ງພຽງກໍມີແຕ່ໜ້ອຍດຽວເນາະ. ລາດໄປຈັ່ງຊີ້ ເພິ່ນກໍຊິຢູ່ໄປຈັ່ງຊີ້ເລີຍ. ຖ້າຝົນຕົກນີ້ ທາງນີ້ເລະໄປໝົດເລີຍ. ນີ້ ເບິ່ງສັງເກດໄດ້ຈາກຮ່ອງນີ້ ລົດຈັກໄປ ເດັກນ້ອຍນີ້ອອກຈາກເຮືອນນີ້ຫຼິ້ນແຕ່ຂີ້ຕົມຢ່າງດຽວແລ້ວ. ອັນນີ້ແມ່ນ ໜ້າຈະເປັນເຫຼັກລົດຖັງເບາະ ຕອນສະໄໝສົງຄາມບໍ່ນີ້ທຸກຄົນ. ແຕ່ວ່າເພິ່ນປະຢູ່ນີ້ເລີຍ ແມ່ນແຫຼະຕົວນີ້. ໂອ້ໂຫ ນີ້ແມ່ນແຫຼະ ເພາະວ່າຊ່ວງສະໄໝສົງຄາມລາວແຕ່ກີ້ນະ ແລ້ວກະອັນນີ້ໜ້າຈະເປັນລົດຖັງຂອງຫວຽດນາມ ເພິ່ນກະປະນີ້ເລີຍນີ້ເນາະ ຕອນສະໄໝຫວຽດນາມແຕ່ກີ້ນະ. ນີ້ແມ່ນ ແມ່ນແທ້ ປະຢູ່ນີ້ເລີຍເຫຼັກອັນນີ້. ເພິ່ນລາ ໂອ້ ຊານ ຊຸມໄກ່ເນາະ ລົກໄກ່ ໂດຍ ໂດຍໄລ່ ຕິກີໜຶ່ງ ກີໜຶ່ງນີ້ ປ້ອ ນີ້ ກີໜຶ່ງກໍກາງກະໂດດເອົາກີໜຶ່ງເນາະ. ພາສາກະໂດກໍເອີ້ນກີໜຶ່ງ ໂດຍ ຕົວນີ້ນະ ບ່ອນທີ່ໄກ່ຕົວແມ່ມັນຈະຟັກໄຂ່ ແລ້ວມັນຊິໄປໄຂ່ຢູ່ນີ້. ນີ້ພໍ່ເຖົ້າເພິ່ນ ຕາມະກີ້ກະ ໄມ້ໃບ ຮະ ແຊໄມ້ໃບ ແຊໄມ້ໃບ. ໂອ້ ພໍ່ເຖົ້າເພິ່ນວ່າ ອັນນ່າ ເຫຼັກຍົນແຕ່ກີ້ ນ້ອງຍຸກນີ້ເນາະ. 1903 ນຳ 1903 23 ເລີຍ ໄມ້ໃບນີ້ນະ 23. ໂອ້ ໄມ້ໃບ ກະໄມ້ແນ່ ກະຢູ່ກິດ ຢູ່ກິດ ຢວນບໍ່ ຢວນບໍ່ມີ ຢວນ ຢູ່ກິດເວລາບໍ່ໄດ້ເພື່ອງ. ກະປະໂຄກະກິນບັນເປັນເລີຍເປັນລົງ ເນາະ. ແກະ ແກະເວ ເອົາເວຫວຽດຮະ ແກະເອົາຫວຽດແລ້ວໄມ້ຫົກ ຈອແກະເວມິງ ລາມຕີລາມ ເຊີແລ້ວກໍກ່ອນແອມນ້ອຍແລ້ວຄົງເກາະຢີໄມ້ໃບ ບອມນີ້ ເປັນນີ້ບອມນີ້ ບອມກວ່າບອມນີ້. ເພິ່ນວ່າໂຕນີ້ທຸກຄົນ ເຫຼັກທີ່ຄົມຊາຍໃຫ້ທຸກຄົນຫັ້ນ ມັນບໍ່ແມ່ນລົດຖັງ ແຕ່ເປັນຍົນຫວຽດນາມ. ສະຫະລັດແຕ່ກີ້ມີສົງຄາມເນາະ ເຂົາຕໍ່ສູ້ກັນດຸເດືອດ ເພາະວ່າບ້ານເພິ່ນນີ້ຕິດກັບຊາຍແດນລາວຫວຽດນາມ. ບາດນີ້ມັນມີຕົກ ແຕ່ກີ້ມັນແຕກ ຍົນຂະເຈົ້າ ແລ້ວກະມັນລະເບີດ ແລ້ວກະຖິ້ມປະຢູ່ນີ້ເລີຍ. ແລະບາດນີ້ກໍຍັງເຫັນແຕ່ເຫຼັກ ອັນນີ້ຄືບ້ານເພິ່ນແຕ່ກີ້ກໍຖືກສົງຄາມແຕ່ກີ້ໄດ້ສາຫັດເລີຍ. ກາງຢວນນີ້ ກາງລາວອັນໝໍໂຫຍ ເຮີກາງຢວນກະ ເຮົາຖາມວ່າພາສາຫວຽດກັບພາສາລາວນີ້ຮູ້ພາສາຕົວໃດ? ຫວຽດນາມກັນຫວຽດນາມ. Tiếng Việt ກັບ tiếng Lào là biết tiếng Việt hả? Tiếng Việt, Việt Nam là xây dựng ở đây Việt Nam này. Dạ. Lúc chiến tranh. Lúc chiến tranh đến 1963. 63. 63 này đến 62 này, 62, 61 là Dục Tây. 51 là Dục Tây. ເພິ່ນ ເຮົາຖາມມາພໍ່ເຖົ້າເພິ່ນທຸກຄົນເອີຍ ເຮົາວ່າພາສາຫວຽດກັບພາສາລາວນີ້ຮູ້ຫຼາຍ ພາສາຕົວໃດຫຼາຍກວ່າ? ລາວວ່າຮູ້ພາສາຫວຽດ ເພາະວ່າສະໄໝແຕ່ກີ້ຢູ່ກັບສົງຄາມລາວຫວຽດນາມ ບໍ່ແມ່ນລາວຫວຽດນາມ ຕອນສະໄໝສົງຄາມແຕ່ກີ້ນະ ເພິ່ນກໍຊິຢູ່ນຳຫວຽດ ແລ້ວກໍຮູ້ພາສາ. ບາດນີ້ ເນຍ ແຕ່ວ່າແລໂນ ກາງຢວນນີ້ ກາງລາວ ອັນມາປຶດນີ້ຈຳໄງ? ປຶດກາງຢວນ. ເຮົາຖາມວ່າທັງໝົດໃນໝູ່ບ້ານເຮົານີ້ ພາສາຫວຽດນີ້ ບ້ານລະ ບ້ານນາຊົກ ບ້ານລະຊາວ ນາຈົງ ທີ່ຊາມນີ້ລະ ຫວຽດນາມເຮັດ ເຮັດລະ ຈິງລະ ຕຳເພິ່ນຕຳເລີຍ ຕຳເພິ່ນຕຳລ້ວນ ເວຍແກວນມາ ເວຍຊິງຊົງມາຫວຽດນາມ ລາວຂອງເກາະຢີ 21 25 ລະຂອງເກາະ. ເພິ່ນວ່າ ລາວເຮັດ ມັນມີຫຼາຍບ້ານທີ່ຕິດກັບຊາຍແດນລາວຫວຽດນາມນີ້ ຮູ້ພາສາຫວຽດນາມຫຼາຍທີ່ສຸດເລີຍ ຮ້ອຍເລີຍ ຮ້ອຍເລີຍ ເພິ່ນຮູ້ໄດ້ພາສາຫວຽດນາມ ທຸກຢ່າງເພິ່ນກໍເວົ້າໄດ້ເບິດເລີຍຫວຽດນາມ ແຕ່ວ່າພາສາລາວເພິ່ນບໍ່ຮູ້. ແຕ່ວ່າອັນນີ້ກໍຍັງຢູ່ປະເທດລາວເຮົາເດ້ເນາະ ຊົນນະບົດອັນນີ້ ເພາະວ່າຕິດກັບຊາຍແດນລາວຫວຽດນາມ ກໍຄືບາງ ຖ້າເວົ້າເຖິງປະເທດເພື່ອນບ້ານເຮົາ ຄືປະເທດໄທເນາະ ຖ້າຜູ້ໃດທີ່ຢູ່ຕິດກັບຊາຍແດນຂະເໝນບໍ ຊາຍແດນພະມ້າບໍ ກໍຊິຮູ້ພາສາຂອງປະເທດເພື່ອນບ້ານນັ້ນ. ຖ້າຜູ້ໃດທີ່ຢູ່ຕິດກັບ ຊາຍແດນລາວ ເຮົາກໍຊິຮູ້ພາສາລາວເນາະ ຊິຮູ້ພາສາອີສານຫຍັງຫຼາຍຢ່າງນີ້ລະທຸກຄົນເນາະ. ເອົາ ພໍ່ອາຍຸຈັກປີແຫຼະ? Tuổi bố là khoảng mấy hỉ? 86 rồi. 86 rồi. Vì sinh năm 1900 mà là, mà năm 51, 54. ໂອ້ Sinh 54. ເພິ່ນວ່າ ເຮົາຖາມພາສາລາວເພິ່ນບໍ່ຮູ້ ເຮົາຖາມພາສາຫວຽດລະ ເຮົາວ່າອາຍຸພໍ່ເທົ່າໃດ ເພິ່ນວ່າ 80 tám mấy hỉ? 83, 84. 84. ລາວວ່າ 84 ປີແລ້ວນະ ເປັນພາສາຫວຽດນາມ. ໂອ້ 45, sinh 45. ໂອ້ ເນາະ. ເອົາ ໂດຍ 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 ເອົາ ໄປກ່ອນເດີ. Đi trước hỉ? ໄປກ່ອນ đi trước. ເຮົາຊິໄປກ່ອນ ໄປເບິ່ງວິຖີຊີວິດກ່ອນ. ໂອ້ ເພິ່ນເວົ້າຫວຽດບັກເກັ່ງໆ ທຸກຄົນ ແຕ່ວ່າເຮົາຍັງເປັນປະຊາຊົນລາວໄດ໋ນີ້. ແຕ່ລາວຮູ້ພາສາຫວຽດຫຼາຍກວ່າພາສາລາວ. ເອົາ ຊົມເຊີຍ ຊົມເຊີຍທີ່ຮູ້ໄດ້ຫຼາຍພາສາ. ນີ້ເຮືອນຊານບ້ານຊ່ອງ ບ້ານເພິ່ນນີ້ມີນ້ຳ ໂຕນີ້ແບບໃຊ້ສະດວກສະບາຍເລີຍນີ້ເດ້ ມີນ້ຳ ແລ້ວກະມີນ້ຳຫ້ວຍ. ປໍ ນ້ຳຫ້ວຍໄຫຼໃສສວຍ ສວຍນີ້ທຸກຄົນເອີຍ. ໄປມັນໄຫຼພຸ້ນ ນອນໄດ້ສະບາຍ ຟັງສຽງນ້ຳໄຫຼ ສຽງກົບສຽງຂຽດຮ້ອງ ສຽງຈິ້ງຫຼີດ ປາດໂທ້ ສຸດເທົ່ານັ້ນແຫຼະເນາະ. ອ້ອມຮອບນີ້ກໍຊິມີໝາກກ້ວຍ ແລ້ວກໍອ້ອມຮອບນັ້ນກໍຊິມີພູຜາປ່າໄມ້ເນາະ. ນີ້ຕິດກັບພູເລີຍ ບ້ານເພິ່ນນີ້ສຸດຍອດເນາະ. ເລາະກ່ອນ. ເຄື່ອງນຸ່ງຖືຂອງເຂົາເຈົ້ານີ້ ເຫັນບໍ່? ເອົາມາຈາກຫວຽດເບິດທຸກຄົນເອີຍ. ນີ້ ເຂົາກໍຍັງໃຊ້ລົດຈັກຫວຽດເນາະ ລົດຈັກເປັນລົດຈັກຫວຽດອີກ. ມາເບິ່ງກັນນະລູກ ບໍ່ ມາກັນນະລູກ. ເດັກນ້ອຍຢ້ານແຫຼະ ເພາະວ່າເຮົາເວົ້າພາສາລາວແລ້ວເຂົາຢ້ານ ເພາະວ່າເຂົາຊິຕອບໂຕ້ ຫຼືວ່າເວົ້າຄືນບໍ່ໄດ້ເນາະ. ນີ້ ໂອ້ຍ ນ້ຳນີ້ກອງຕະລ່າງນີ້ເລີຍເນາະ. ນີ້ ນ້ຳໄຫຼໃສສວຍຢູ່ ໄດ້ຢູ່. ເຮືອນເພິ່ນ ເຮືອນໂຕນີ້ທຸກຄົນ ຫຼັງນີ້ແບບເກົ່າແກ່ດັ້ງເດີມ ດັ້ງເດີມເລີຍ. ເອົາ ຢູ່ນີ້ນີ້ອາກາດກະຍາມນີ້ແຫຼະ ມັນກະຊິຮ້ອນໆແດ່. ຖ້າວ່າເຂົ້າເດືອນ 2 ຈັກໜ້ອຍໜາວອີກເດ້. ເດືອນ 1 ນີ້ແດດໄດ້ຢູ່ປະມານທິດໜຶ່ງສອງທິດ. ອໍ ໂທ້ ບ້ານເພິ່ນນີ້ ປານວ່າສະຫວັນບົນດິນເລີຍເນາະ. ນີ້ນ້ຳກະໄຫຼສະບາຍ. ແລ້ວກະມີອີກບ້ານຕ່າງຫາກ ດຽວເຮົາຊິເຂົ້າໄປບ້ານຕົວນັ້ນທຸກຄົນ. ຕິດຕາມຄລິບຕອນຕໍ່ໄປ. ແຕ່ວ່າຄລິບຕອນນີ້ເຮົາຊິຖ່າຍໃຫ້ມັນຄົບວິຖີຊີວິດຊາວບ້ານເພິ່ນຢູ່ນີ້ເນາະ. ເອົາ ປາໂທ້ ສຸດຍອດເລີຍເນາະ. ແຕ່ບໍ່ຮູ້ວ່າຖ້ານ້ຳມັນຂຶ້ນແຮງ ມັນໄຫຼແຮງນີ້ ມັນຊິຖ້ວມບໍ່ບ້ານນີ້ເນາະ? ດຽວເຮົາຊິຖາມເຂົາເຈົ້າ. ແຕ່ວ່າຕາມເບິ່ງນີ້ຄືບໍ່ຊົງຊິຖ້ວມດອກ ມັນບ້ານເຂົາເຈົ້າສູງເດ້. ນີ້ ທຳມະຊາດລ້ວນໆ ບ້ານເພິ່ນນີ້ ເພາະມັນຂຶ້ນສູງເນາະ ຄືຊິບໍ່ຖ້ວມດອກ. ມາທາງນີ້ທຸກຄົນ. ໂອ້ ໃຫ້ນ້ອງໝາເຝົ້າເຮືອນ ເສັດບາດນີ້ ສອງຕົວ ປ້ອງກັນບໍ່ໃຫ້ໂຈນຂຶ້ນເຮືອນ ແຕ່ວ່າເຮົາບໍ່ແມ່ນໂຈນເນາະ. ໂອ້ໂຫ ເຮົາມາດີລູກ ຂ້ອຍມາດີຢູ່ ຂ້ອຍບໍ່ໄດ້ລັກປຸ້ນຂອງໃຜ. ຂຶ້ນເຮືອນເລີຍ ຂ້ອຍວ່າມາ ຂ້ອຍມາດີຢູ່ ຂຶ້ນເຮືອນເລີຍ. ເອົາ ປໍ ຟືນນີ້ໜ້າຈະຫຼາຍປີເດ້ ເພິ່ນສະສົມ ສະສົມເນາະ ເກົ່າໆນີ້ ແຕ່ວ່າເພິ່ນບໍ່ໄດ້ໃສ່ ຕັດໄວ້ ຕັດໄວ້ ຕັດໄວ້. ນີ້ ມີໂຮງສີ ແຕ່ວ່າກໍຍັງມີຄົກຕຳເຂົ້າຢູ່ນີ້. ໂອ້ ສົງໄສວ່າເພິ່ນອາໄສເວລາໄຟດັບ ເມື່ອໃດໄຟດັບເພິ່ນກໍຊິເອົາຄົກນີ້ຕຳ ແລ້ວກໍມີລົດໄຖ ເພາະວ່າເຂົາເຮັດນາ ບາງຄອບຄົວກໍຊິມີລົດໄຖ ບາງຄອບຄົວບໍ່ມີ ຈຳເປັນຕ້ອງໄດ້ໃຊ້ຈົກເນາະ. ຖ້າໄຟດັບຍາມໃດ ພໍດີບັງເອີນເຂົ້າສານມັນໝົດ ກໍຊິໃຊ້ໂຕນີ້ ດັ້ງເດີມຢູ່ ເຫັນບໍ່ ຄົກຊາກ ແຕ່ວ່ານີ້ໂຮງສີຢູ່. ເອົາ ສຸດຍອດ ປາໂທ້ ເນາະ ສົມກັບວ່າຄືໝູ່ບ້ານທີ່ຕິດກັບຊາຍແດນລາວຫວຽດນາມ ມັນກໍສົມແຫຼະທຸກຄົນເອີຍເນາະ. ອັນນີ້ຊົນນະບົດລາວເຮົາຢູ່ ບ້ານເຮືອນເພິ່ນນີ້ ອ້າວ ທຳມະຊາດລ້ວນໆ ສົມກັບເພິ່ນວ່າ70 ກວ່າຄອບຄົວ ຫຼືວ່າ 70 ຄອບຄົວໃດເນາະ. ປາໂທ້ ອ້ອມຂ້າງບ້ານເພິ່ນກໍຊິມີນາເລີຍນີ້ ນີ້ ທາງນີ້ເຕັມແຕ່ນາເລີຍ. ໂທ້ ບ້ານເພິ່ນນີ້ ແລ້ວກໍກັບມາທາງພີ້ນີ້ ເຕັມແຕ່ໝູ່ບ້ານເລີຍນີ້. ເອົາ ຍ່າງອ້ອມຮອບກ່ອນຈັກໜ່ອຍ. ນີ້ ອັນນີ້ບ້ານເພິ່ນ ແລ້ວກໍຢູ່ນີ້ນາ ອາຊີບບ້ານເພິ່ນນີ້ອາຊີບເຮັດນາຫຼາຍກວ່າເຮັດໄຮ່. ເອົາ ຊົມເຊີຍ ຊົມເຊີຍທຸກຄົນເນາະ. ໄຮ່ນີ້ຄືວ່າແຫຼະ ຖ້າຜູ້ໃດບໍ່ມີລົດໄຖກໍຕ້ອງໄດ້ຈົກເອົາ ຢ່າງແບບດັ້ງເດີມ. ແລະບາງຄົນກໍຊິຖາມວ່າຄືບໍ່ໃສ່ຄວາຍມາໄຖແດ່? ເຂົາເຈົ້າບໍ່ມີຄວາຍ. ນີ້ ປາດໂທ້ ຍັງອີກບ້ານໜຶ່ງຢູ່ພຸ້ນທຸກຄົນເອີຍເນາະ. ນີ້ບັນໄດຂຶ້ນເຮືອນເພິ່ນ ແບບສະໄໝຕະກີ້ ຕະກີ້ ຕອນຄົມນ້ອຍໆ. ໂອ້ ນີ້ຂຶ້ນໃນເລີຍບາດນີ້ນະ. ເອົາ ສຸດຍອດເລີຍທຸກຄົນ. ນີ້ ອ້ອມແອບດ້ວຍໄມ້ໄຜ່ ແຕ່ວ່າມຸງກະເບື້ອງຢູ່ ບໍ່ມີຫຍ້າເນາະ. ຖ້າມີຫຍ້າເຂົາເຈົ້າກໍຊິໃສ່ຫຍ້າເດ້ ແຕ່ວ່າບ້ານເພິ່ນນີ້ບໍ່ມີຫຍ້າໃນການມຸງ. ໂອ້ ສຸດຍອດແຮງ. ເອົາ ຕ້ອງຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ຮັບຊົມວິຖີຊີວິດໃນໝູ່ບ້ານຕາລຽບເນາະ. ເປັນຫຍັງເພິ່ນຈຶ່ງເອີ້ນວ່າບ້ານຕາລຽບ? ເພາະວ່າເຂົາຢູ່ຕິດກັບນ້ຳ ມີສອງເສັ້ນສອງສາຍເນາະ. ອັນນີ້ຄືຄວາມໝາຍຂອງບ້ານຕາລຽບ. ເສັ້ນຕົວນີ້ຈະເປັນເສັ້ນນ້ອຍ ກໍແມ່ນນ້ຳຕາລຽບຄືກັນ ແລ້ວກໍອີກເສັ້ນນັ້ນກໍຈະເປັນນ້ຳໃຫຍ່ ກໍແມ່ນນ້ຳຕາລຽບ. ແລະເພິ່ນກໍມາຢູ່ກໍຫຼາຍປີໄດ໋ ຢູ່ໃນບ້ານນີ້ ຫຼາຍກວ່າ 50-60 ປີມາຢູ່ບ້ານນີ້ ແລ້ວເພິ່ນກໍຊິຕັ້ງຊື່ບ້ານຕາລຽບເລີຍເນາະ. ແລະບັດນີ້ທັງໝົດໃນໝູ່ບ້ານແຫ່ງນີ້ຈະເປັນຊົນເຜົ່າກະໂດທີ່ຍ້າຍມາແຕ່ຫວຽດນາມເນາະ. ເພິ່ນນີ້ແຕ່ກີ້ຢູ່ຫວຽດນາມ ແລະເພິ່ນມາຢູ່ໃນໝູ່ບ້ານແຫ່ງນີ້. ໝູ່ບ້ານເພິ່ນນີ້ບໍ່ໄດ້ມີວັດວາອາຮາມ ແຕ່ເພິ່ນນັບຖືຜີບັນພະບຸລຸດໄດ໋. ແລ້ວກະບ້ານເພິ່ນນີ້ບໍ່ໄດ້ມີໂຮງຮຽນ ບໍ່ໄດ້ມີສຸກສາລາ. ຖາມວ່າເພິ່ນລູກຫຼານຊິໄປຮຽນໜັງສືຢູ່ໃສ? ເພິ່ນຊິໄປຮຽນຢູ່ໝູ່ບ້ານອາສົກໃກ້ໆນີ້ໄດ໋ທຸກຄົນເນາະ. ເວລາເຈັບໄຂ້ໄດ້ປ່ວຍກໍໄປບ້ານໃກ້ໆນີ້ເນາະ. ອັນນີ້ຄືໝູ່ບ້ານເພິ່ນນີ້ນະ. ແລ້ວກໍອາຊີບເຮັດນາ ໄຮ່ບໍ່ໄດ້ເຮັດ ເຮັດນາ ແລ້ວກໍເຮັດສວນມັນຕົ້ນເນາະ. ພາສາກະໂດຢູ່ບ້ານເພິ່ນນີ້ເວົ້າແຕກຕ່າງຫຼາຍກັບພາສາກະໂດບ້ານຄົມເຜົ່າກະໂດໄດ໋ນະ. ແລະທັງໝົດໝູ່ບ້ານເພິ່ນນີ້ມີປະມານຢູ່ 70 ຄອບຄົວເຮືອນທຸກຄົນເອີຍເນາະ 70 ຄອບຄົວ. ເພິ່ນຮູ້ພາສາຫວຽດຫຼາຍເນາະ 100% ເລີຍ ເພິ່ນຮູ້ພາສາຫວຽດ ແລະພາສາລາວເພິ່ນກໍຈະບໍ່ຮູ້ເລີຍ. ພາສາລາວບາງຄົນກໍຮູ້ຢູ່ຮູ້ໜ້ອຍ ສ່ວນຫຼາຍເພິ່ນກໍຊິຮູ້ແຕ່ພາສາຫວຽດນາມໄດ໋. ອັນນີ້ຄື ໂອ້ໂຫ ການໃຊ້ຊີວິດຢູ່ແບບລຽບງ່າຍ ຢູ່ກັບນ້ຳຕາລຽບນີ້ ຕອນຊ່ວຍໆກໍລົງມາເກັບຫອຍ ຕອນແລ້ງໆກໍລົງມາມຸດເອົານ້ຳ ມຸດເອົາປາຢູ່ໃນນ້ຳນີ້ ເອົານາ ຍິງປາກໍໄດ້ກິນໄດ້. ອັນນີ້ຄືອາຫານພຽງພໍ ຫຼື ພໍພຽງສຳລັບບ້ານເພິ່ນ ແລະກໍໝູ່ບ້ານແຫ່ງນີ້ຈະເປັນໝູ່ບ້ານໂຮໄດ໋. ດຽວເຮົາຊິເຂົ້າໄປຕອນນີ້ແຫຼະ ເຮົາຊິເຂົ້າໄປບ້ານໂຮ ແລ້ວເຮົາຊິເບິ່ງຄລິບຕອນຕໍ່ໄປທຸກຄົນ. ແຕ່ກໍຢ່າລືມກົດຕິດຕາມຊ່ອງຄົມເຜົ່າກະໂດ ແລະກົດກະດິ່ງແຈ້ງເຕືອນເພື່ອບໍ່ພາດຄລິບໃໝ່ໆໃຫ້ທຸກຄົນໄດ້ຮັບຊົມນະ. ເອົາ ສຳລັບຄລິບນີ້ກໍຂໍຂອບອົກຂອບໃຈທຸກຄົນຫຼາຍໆ ໃຫ້ທຸກຄົນຢູ່ດີມີແຮງ. ໂອ້ໂຫ ບ້ານນີ້ສຸດຍອດທຸກຄົນ.